ສະບາຍດີ, ມື້ນີ້ຊິງຈະມາຕົ້ມເຄື່ອງໃນງົວເດີເນາະ. ເຮົາກໍຕ້ອງໄດ້ເລີ່ມຈາກການຂົ້ວກ່ອນທຸກຄົນ, ຂົ້ວໃຫ້ໝາດໆກ່ອນເນາະ. ເຄື່ອງປຸງເຮົາກໍມີເກືອ, ແປ້ງນົວ, ໝາກເຜັດ, ກະທຽມ, ຫົວບົ່ວເນາະ. ເຮົາຕຳແລ້ວລະອຽດແລ້ວ ເຮົາກໍເອົາມາລົງໃນໝໍ້ເລີຍ, ເອົາມາຄົນໃຫ້ເນາະ, ໃຫ້ຊີ້ນເຮົາໝາດໆໜ້ອຍໜຶ່ງກ່ອນທຸກຄົນ, ເພາະວ່າຊິງຫັ້ນມັກຂົ້ວກ່ອນເນາະ. ແລ້ວເຮົາກໍເຕີມຫົວຂີງໄຄລົງໄປ, ແລ້ວເຮົາກໍຂົ້ວອີກໜ້ອຍໜຶ່ງເນາະ, ຂົ້ວໃຫ້ຊີ້ນເຮົາໝາດໆ ຫຼືວ່າເວລານ້ຳແຫ້ງແລ້ວເນາະ ເຮົາຢາກເຕີມນ້ຳກໍໄດ້ທຸກຄົນ. ແຕ່ວ່າສຳລັບຊິງຫັ້ນເນາະ, ຊິງຈະເຕີມຢູ່ປະມານຖ້ວຍໜຶ່ງເນາະ, ເພື່ອວ່າບໍ່ໃຫ້ໝໍ້ເຮົາແຫ້ງເກີນໄປ. ສຳລັບຊິງມັກເຕີມນ້ຳໜ້ອຍເນາະ, ເຕີມໜ້ອຍໜຶ່ງກໍໄດ້. ແລ້ວຈາກນັ້ນມັນກໍຈະຟົດທຸກຄົນ, ຟົດແລ້ວເນາະ ເຮົາຈະກຽມຜັກນາງເລີດເນາະ. ຖ້າວ່າໃຜມັກຜັກນາງເລີດຫັ້ນນະ, ເຮົາກະກຽມລ້າງລະອຽດເນາະ, ແລ້ວກະເຮົາກະເອົາມາລົງຄືແບບຊິງນີ້ເລີຍເນາະ, ເອົາລົງແບບນີ້ເລີຍຄົນ, ແລ້ວມັນຈະອອກມາໜ້າຕາແຊບໆແບບນີ້ເລີຍເນາະ, ນົວ ເຄັມ ແຊບ ປາແດກນະທຸກຄົນ, ແບບລົດຊາດນີ້ຫັ້ນນະ ຂົມໆ ເຄັມໆ ນົວ ແຊບເວີ.